ນີ້ລະ ອັນນີ້ມັນເປັນພາຍ ເຂົາຮ້ອງວ່າພາຍມົງຄຸນເດີ. ເວລາເພິ່ນມາທຳພິທີໃດໜຶ່ງນີ້ເນາະ ເພິ່ນກໍຊິໄດ້ເນັ່ງພາຍບຸນຄຸນນີ້ ອ້ອມໄປລອບໆໂຕ ລອບໆໂຕເຮົາ ຖືວ່າເພິ່ນໃຫ້ເຮົານີ້ເຂົ້າຢູ່ໃນຝ້າຍນີ້ທັງໝົດເນາະ ແລ້ວເພິ່ນກໍໄດ້ສູດ ໄດ້ສູດທາງສາສະໜາເພິ່ນນັ້ນລະ ເດີ ອັນນີ້ລະຄືເຄື່ອງເພິ່ນມາແກ້ບະແກ້ບານເນາະ ມາຖວາຍ ມັນຊິມີທັງກ້ວຍອ້ອຍຊ້ອຍປີ ມີທັງໝາກໄມ້ ເດ ມັນເປັນກະຊາດອກໄມ້ເນາະ ແລ້ວກໍມີ ອັນນັ້ນລະມັນເປັນທູບທຽນຂັນຫ້າ ເພິ່ນໄດ້ມາແກ້ບະແກ້ບານເດີ. ນີ້ລະເດີ ອັນນີ້ກໍຖືວ່າມີນ້ຳດື່ມເນາະ ແລ້ວກໍນ້ຳເປັບຊີ ເປັນຂັນໝາກເບັງ ເພິ່ນເອົາໄວ້ຢູ່ດ້ານບົນພຸ້ນ ຖືວ່າເພິ່ນມາຂໍພອນ ຫຼືວ່າມາແກ້ບະ ອັນຢູ່ສະຖານທີ່ນີ້ເດີ ທ່ານຜູ້ຊົມເດີ. ອັນນີ້ມັນກໍໂຕວ່າປາກຖ້ຳເສືອ ຖ້ຳເສືອນີ້ມັນຢູ່ໃສ? ຢ້ານວ່າທ່ານຜູ້ຊົມຢາກຮູ້ຢາກເຫັນເນາະ ສົນໃຈ ຖ້ຳເສືອນີ້ລະ ມັນຊິຢູ່ບ້ານຖ້ຳເດີ ໃຕ້ຖ້ຳຊ້າງລົງໄປຢູ່ປະມານໝ່ອງ 200-300 ກິໂລແມັດ 200-300 ແມັດ ແລ້ວກໍຊິແວະຊ້າຍເຂົ້າມາ ມັນຊິມີພູຜາຢູ່ອ້ອມໆກັນນີ້ລະ ນີ້ລະ ມັນຊິມີພູຜາອ້ອມໆ ແລ້ວກໍມີຖ້ຳຫຼາຍໆຖ້ຳ ໂພ້ ໂຕພຸ້ນອີກ ໂພ້ ພູຜາເດີ ໂພ້ ແລ້ວມີທົ່ງນາຂອງປະຊາຊົນຢູ່ເຄິ່ງກາງ ທ່ານຜູ້ຊົມ ເອົາ ນີ້ເດີ ນີ້ເດີ ປະທາຍເພິ່ນເດີ ເພິ່ນເຮັດອັນພິທີກຳໃດໜຶ່ງເນາະ. ເອົາ ມາເບິ່ງນຳກັນເດີ ເບິ່ງເຫັນແລ້ວ ຜູ້ໃດຢາກມາກາບມາໄຫວ້ກໍມາໄດ້ ຄັນວ່າບໍ່ຮູ້ບໍ່ຈັກກໍຕິດຕໍ່ທາງຊ່ອງພໍ່ບ້ານພາເລາະເນາະ. ສະບາຍດີ.